ດີອາຈານ, ນ້ອງຊື່ນາງ ໄວເລດ ພົມວິໄລ. ມື້ນີ້ຊິມາສາທິດການສວນຍ່ຽວເພດຊາຍເນາະ. ກ່ອນອື່ນໝົດ ເຮົາຕ້ອງສຶກສາຂໍ້ມູນຄົນເຈັບກ່ອນ. ຄົນເຈັບຄື ທ້າວສາ ຫ້ອງເບີ 4 ບ້ານໜອງໄຊ ເມືອງວັດແຈ້ງ ແຂວງຈຳປາສັກ ອາຍຸ 32 ປີ. ຫຼັງຈາກນັ້ນເຮົາກໍຈະເຂົ້າໄປທັກທາຍສະບາຍດີຄົນເຈັບ. ສະບາຍດີອ້າຍ. ໂດຍ ອ້າຍຊື່ຫຍັງເດີ? ໂດຍ ອາຍຸຈັກປີລະ? ໂດຍ ມື້ນີ້ນ້ອງຊິມາສວນຍ່ຽວໃຫ້ອ້າຍເດີ. ຈຸດປະສົງໃນການສວນຍ່ຽວນີ້ແມ່ນເພື່ອຕິດຕາມອາການ ແລະກະປະລິມານນ້ຳຍ່ຽວ ເພື່ອບັນເທົາອາການອັກເສບຂອງທໍ່ລະບາຍຍ່ຽວ, ລະບົບຖ່າຍເທ ເພື່ອສ່ວນລ້າງພົກຍ່ຽວ ແລ້ວກະເພື່ອລະບາຍນ້ຳຍ່ຽວອອກຈາກພົກຍ່ຽວ. ນ້ອງເອງມີຊື່ວ່າ ໝວຍເລັກເນາະ ເປັນນັກສຶກສາລົງມາຝຶກງານຢູ່ຕຶກນີ້. ຈັ່ງໃດກໍຂໍຄວາມຮ່ວມມື ຂໍອະນຸຍາດເດີ. ສຶກສາຂໍ້ມູນຄົນເຈັບແລ້ວ ເຮົາກໍຈະມາກຽມອຸປະກອນເນາະ. ຈາກນັ້ນເຮົາກໍຈະມາລ້າງມືໃຫ້ສະອາດກ່ອນເນາະ. ຫຼັງຈາກນັ້ນເຮົາກໍຈະມາກຽມອຸປະກອນ. ຈະມາຫານຳກັນເນາະ. ກຽມສະກອດ. ຫຼັງຈາກນັ້ນເຮົາກໍຈະມາລ້າງມືເພື່ອຈະໃສ່ຖົງມືຂ້າເຊື້ອ. ຫຼັງຈາກນັ້ນເຮົາກໍຈະຈັດສະພາບແວດລ້ອມເນາະ, ປິດຜ້າມ່ານ, ເປີດໄຟ ແລ້ວກໍປິດພັດລົມ. ໂດຍ ຂໍອະນຸຍາດເດີ ໃຫ້ເຮັດໂຕສະບາຍ ບໍ່ຕ້ອງເກັງເດີ ຫາຍໃຈເຂົ້າອອກເລິກໆ ອະນຸຍາດເດີ. ຫຼັງຈາກນັ້ນເຮົາກໍຈະມາທົດສອບສາຍຢາງກ່ອນເນາະວ່າໃຊ້ໄດ້ຫຼືບໍ່. ເຮົາຈະສີດອາກາດເຂົ້າໄປ 5 ຊີຊີເນາະ. ສາຍຢາງເປັນລັກສະນະປະມານນີ້ ແມ່ນສາມາດໃຊ້ໄດ້ເນາະ. ໄປດູນຳກັນ. ຫຼັງຈາກນັ້ນເຮົາກໍຈະມາດູດນຳກັນ. ອັນການທີ່ຈະສີດເຂົ້າແມ່ນໃນປະລິມານ 10 ຊີຊີເນາະ. ເປີດເລີຍ. ຫຼັງຈາກນັ້ນເຮົາກໍຈະມາທາເຈວຫຼໍ່ລ້ຽງເນາະ. ແລ້ວເຮົາກໍຈະມາທຳຄວາມສະອາດອະໄວຍະວະກ່ອນເນາະ. ຂໍອະນຸຍາດເດີ. ທຳຄວາມສະອາດດ້ວຍນ້ຳເກືອກ່ອນເນາະ. ການຈັບອະໄວຍະວະແມ່ນຈະດຶງໜັງທີ່ຫຸ້ມຫໍ່ອະໄວຍະວະລົງ ເພື່ອເປີດຫົວອະໄວຍະວະເນາະ. ເປັນໂມງ ເປັນໂມງ 65 90. ອະນາໄມຕັ້ງແຕ່ຫົວຈົນເຖິງປາຍເນາະ. ຫຼັງຈາກນັ້ນກໍຈະມາໃສ່ເບຕາດີນເພື່ອປ້ອງກັນການຕິດເຊື້ອ. ຈັບອະໄວຍະວະໃຫ້ເປັນມຸມ 90 ເນາະ. ຂໍອະນຸຍາດເດີ ບໍ່ຕ້ອງເກັງເດີ. ຈາກນັ້ນເຮົາກໍຈະມາສີດນ້ຳກັ່ນເຂົ້າ ກໍລອກອັນປຸ່ມເປົ້າເນາະ. ກໍຈະມາຕໍ່ສາຍຕົງອັນນີ້ເລີຍເນາະ. ນີ້ ລຽບຮ້ອຍເດີ ກໍຈະມາເອົາຝາໂປ່ງອອກກ່ອນເນາະ. ຈາກນັ້ນເຮົາກໍຈະມາຕິດສະກອດ ນີ້ເຮົາຈະດຶງອອກມາກ່ອນເນາະ. ໂດຍ ຢາກແລ້ວເດີ ໂດຍ ຢາກແລ້ວເດີ. ແນະນຳໃຫ້ຄົນເຈັບດື່ມນ້ຳຫຼາຍໆ 2 ຫາ 3 ລິດຕໍ່ມື້ ຫ້າມບໍ່ໃຫ້ຂໍ້ຫັກ ຫຼື ພັບງໍເນາະ ແລ້ວກໍໃຫ້ສັງເກດເບິ່ງນ້ຳປັດສະວະ 2 ຫາ 3 ຊົ່ວໂມງເນາະ ສັງເກດຕົວໜຶ່ງເນາະ ຖ້າວ່າມີນ້ຳປັດສະວະຫຼາຍ ໃຫ້ແນະນຳໃຫ້ພີ່ນ້ອງຄົນເຈັບໄປເພດອີກເນາະ ຂອບໃຈເດີ. ກ່ອນອື່ນ ຕໍ່ໄປເຮົາກໍຈະມາເກັບມ້ຽນອຸປະກອນເນາະ. ເກັບມ້ຽນອຸປະກອນແລ້ວ ແລ້ວເຮົາກໍຈະມາຖອດຖົງມື ແລ້ວກໍລ້າງມື ແລ້ວກໍຫຼັງຈາກນັ້ນເຮົາກໍຈະມາບັນທຶກໃສ່ເອກະສານເນາະ ບັນທຶກວ່າເຮົາໄດ້ສວນຍ່ຽວວັນທີເທົ່າໃດ ບັນທຶກລັກສະນະຂອງນ້ຳຍ່ຽວ ສີ ກິ່ນ ແລ້ວກະຕໍ່ໄປເຮົາກະຈະມາສາທິດການຖອດເລີຍເນາະ. ອຸປະກອນການຖອດກະຊິມີຊາວໝາກຖົ່ວ ແປ້ນສີດ ແລ້ວກະມີສະແລັງເນາະ ເພື່ອດູດນ້ຳກັ່ນອອກ ແລ້ວກະມີສຳລີ ມີຜ້າແຊ ເພື່ອເຮັດທຳຄວາມສະອາດອະໄວຍະວະເນາະ. ກ່ອນອື່ນເຮົາກະຈະມາແກະສະກອດກ່ອນ ຂໍອະນຸຍາດເດີ. ໃຫ້ສັງເກດຖົງນ້ຳຍ່ຽວເນາະ ຖ້າວ່າມີນ້ຳຍ່ຽວປະລິມານຫຼາຍ ເຮົາກໍຈະເປັ່ງອອກກ່ອນ ແບບນີ້ເນາະ ອອກເລີຍເນາະ. ເຮົາກໍຈະມາດູດນ້ຳກັ່ນອອກກ່ອນເນາະ. ສະອາດອະໄວຍະວະເນາະ. ແລ້ວເດີພໍ່. ໂດຍ ນ້ອງສັງເກດອາການຂອງພໍ່ແມ່ນດີຂຶ້ນຫຼາຍ. ແນະນຳໃຫ້ພໍ່ກິນນ້ຳ 2 ຫາ 3 ລິດຕໍ່ມື້ ແລ້ວກະແນະນຳໃຫ້ພໍ່ບໍ່ພ້າວກິນເຄື່ອງດື່ມທີ່ມີສານເຈືອປົນຂອງຄາເຟອີນ ແລະ ແອລກໍຮໍເນາະ. ຂອບໃຈທີ່ໃຫ້ຄວາມຮ່ວມມືເດີ. ຫຼັງຈາກນັ້ນເຮົາກໍຈະມາເກັບມ້ຽນອຸປະກອນ. ລ້າງມືສະອາດເນາະ. ແລ້ວເຮົາກໍຈະມາບັນທຶກເອກະສານຄົນເຈັບ. ຫຼັງຈາກນັ້ນເຮົາກໍຈະມາບັນທຶກເອກະສານຄົນເຈັບເນາະ, ບັນທຶກວ່າລັກສະນະຂອງນ້ຳຍ່ຽວເປັນແນວໃດ ສີ ກິ່ນ ແລ້ວກະຂຽນວັນທີໃສ່ເນາະ. ການສາທິດກະຊິມາພຽງສ່ຳນີ້ເນາະ.